ຮ້ານຂາຍແປ້ງຊະນິດຕ່າງໆທີ່ຢູ່ປະເທດລາວ. ຜູ້ໃດຢາກຊື້ແປ້ງຊະນິດຕ່າງໆ ໄປຊື້ຢູ່ຮ້ານນີ້. ສະບາຍດີທຸກຄົນ, ຕອນນີ້ຂ້ອຍຢູ່ໄອເຕັກມໍໂຕໃໝ່ເນາະ. ແປ້ງຫຼາຍໆຊະນິດທີ່ຂ້ອຍໃຊ້ເຮັດອາຫານກະຈະມີຢູ່ທີ່ຢູ່ໄອເຕັກມໍກະມີເນາະ. ອັນນີ້ຈະເປັນແປ້ງຂ້ອຍເອົາມາເຮັດຊາລາເປົາ ນີ້ ຢູ່ນີ້. ອັນນີ້ແປ້ງເຂົ້າຈີ່ເນາະ, ແປ້ງເຂົ້າຈີ່ ໂຕນີ້ເອົາມາເຮັດເຂົ້າຈີ່ຝຣັ່ງກະໄດ້ ໂຕນີ້ນະ. ອັນນີ້ແປ້ງເຂົ້າໂພດ, ອັນນີ້ແປວ່າແປ້ງໝາກສາລີ, ແປ້ງເຂົ້າໂພດຂອງໄທ. ມີຫຼາຍຍີ່ຫໍ້ນີ້ ໃຊ້ໂຕໃດກະໄດ້. ແປ້ງເຂົ້າໜຽວ ນີ້ແປ້ງເຂົ້າໜຽວ, ແປ້ງເຂົ້າໜຽວເຮັດອັນຂະໜົມໂອໂລ້ ຂະໜົມຕາຄວາຍນະ ໃຊ້ໂຕນີ້. ແປ້ງມັນນີ້ ແປ້ງມັນນີ້ ໃຊ້ໂຕນີ້ກະໄດ້ນີ້. ແປ້ງມັນຊະນິດພິເສດນີ້ ໃຊ້ໂຕນີ້. ແປ້ງມັນໃຊ້ເຮັດເຂົ້າປຽກ ຫຼືໃຊ້ເຮັດອີ່ຫຍັງກະໄດ້ໂຕນີ້. ນີ້ແປ້ງມັນສຳປະຫຼັງກະມີຄືກັນນີ້ເດ້ ຖົງ 15,000. ໂຕນີ້ໄວ້ເຮັດເຂົ້າປຽກ ແປ້ງມັນສຳປະຫຼັງ. ແຕ່ແປ້ງເຂົ້າຈ້າວນີ້ຊອກບໍ່ເຫັນ. ອັນນີ້ກະວ່າແປ້ງເຂົ້າໜຽວສີຂຽວ. ອັນນີ້ແປ້ງເຂົ້າໜຽວຄືກັນ ແຕ່ວ່າແປ້ງເຂົ້າຈ້າວຂ້ອຍຄືບໍ່ເຫັນວະ. ຊອກກ່ອນ ຊອກກ່ອນ ມີແປ້ງເຂົ້າຈ້າວບໍ່? ຄືບໍ່ມີແປ້ງເຂົ້າຈ້າວນະ ມີແຕ່ແປ້ງໝາກສາລີ. ແປ້ງທອດ ແປ້ງຫຍັງມີເບິດ ແປ້ງທອດ ແປ້ງຫຍັງ. ແຕ່ວ່າແປ້ງເຂົ້າຈ້າວນີ້ຂ້ອຍກະເຮັດບໍ່ເຫັນ. ນີ້ ເບກກິງໂຊດາ ເບກກິງພາວເດີ ອັນນີ້ເບກກິງພາວເດີ ເອົາໃສ່ອັນ ເວລາເຮົາເຮັດຂະໜົມອຶ່ງກະໃສ່ໂຕນີ້. ຂະໜົມອຶ່ງເດີ ນີ້ເດີ. ແລ້ວມີຄົນຖາມວ່າຢີສມີບໍ່? ຢີສຢູ່ນີ້. ອັນນີ້ເບກກິງໂຊດາ ອັນນີ້ເບກກິງໂຊດາ ນີ້ເບກກິງໂຊດາ. ແຕ່ແປ້ງເຂົ້າຈ້າວນີ້ຂ້ອຍບໍ່ເຫັນເດີ ບໍ່ຮູ້ວ່າແປ້ງເຂົ້າຈ້າວຢູ່ທາງໃດເນາະ. ເບິດກະມີ. ອັນນີ້ ອໍ ນີ້ ຢີສ ອິນສະແຕນຢີສ. ອັນນີ້ຈະເປັນຢີສເດີ. ອັນນີ້ຈະເປັນຢີສໃສ່ຊາລາເປົາ ຢີສ ເປັນຖົງໃຫຍ່ເລີຍ 25,000 ບອກ ມັນມີ 15,000. ອັນນີ້ອັນສາຄູ ອັນນີ້ຊິແມ່ນ 25,000 ໂຕນີ້. ອັນນີ້ຢີສ ເບກກິງໂຊດາ ແຕ່ບໍ່ເຫັນແປ້ງເຂົ້າຈ້າວ ແຕ່ແປ້ງໝາກສາລີເຫັນຢູ່. ບໍ່ເຫັນເດີແປ້ງເຂົ້າຈ້າວ. ອ້າວ ຊະນະ ຄັນເຫັນລະຊິຖ່າຍເບິ່ງອີກວ່າມີຢູ່ໃສແດ່ເດີ. ມາຕໍ່ຮ້ານບິກຊີເນາະ, ບິກຊີຈະມີແປ້ງເຂົ້າຈ້າວເດີ ນີ້ເດີ. ແປ້ງເຂົ້າຈ້າວຢູ່ບິກຊີ ແຕ່ວ່າອັນຢູ່ໄອເຕັກບໍ່ມີ, ແຕ່ມີຢູ່ບິກຊີ ແຖວໄອເຕັກເລີຍ ໃກ້ໆໄອເຕັກນັ້ນເລີຍ.